ລອງຫົວໃໝ່. ຮະ? ລອງຫົວໃໝ່. ໂອ້ ໃຜອັນນີ້ ເສື້ອຂຽວນີ້ ຄືບໍ່ເຄີຍເຫັນຈັກເທື່ອ. ເຖົ້າງອນບໍ່? ຄົນໃໝ່. ໂອ້ ຄົນໃໝ່. ແລະແຜນການນີ້ມີແນວໃດ ຊິຍົກເລີກບໍ່ ຫຼືວ່າຊິໄປຕໍ່? ດຽວກໍບໍ່ເລີກແຫຼະ ປ້າວ່າເລີກຍັງເຕັກແລ້ວວ່າ ຍັງເປັນປະໄປທົ່ວທີບຍັງເຕັກແລ້ວ ເຂົານອນນຳໂຕຊື່ຜູ້ຊາຍເຂົາບໍ່ເສຍຫາຍດອກວ່າ. ໂດຍ. ເຂົາພອດເມືອງວັງໄດ້ລະວ່າ. ໂດຍ ແມ່ນຄວາມລາວຢູ່. ວ່າໃຜແດ່ລະວ່າ ບອກໃຫ້ເຂົາເມືອມື້ນີ້ ເຂົາກໍເມືອພອດເບິ່ງເມືອໄດ້ລະວ່າ ບິດເຮືອນເຂົາກໍໂຍລະ ສຽງເລີຍເດ້ຕິ. ຖືວ່າແມ່ກະຕັດສິນໃຈວ່າບໍ່ໄດ້ຍົກເລີກອີ່ຫຍັງພີ່ນ້ອງ ກະຖືວ່າສ່ຳວ່າໃຫ້ໂອກາດລູກເຂີຍແດ່ເນາະ. ໃບແມ່ນແລ້ວລະວ່າ ປ້າ ຖ້າມີເທົ່າໄດ້ ຜູ້ໃດເທື່ອຫາເງິນຫາຄຳໄດ້ກໍບໍ່ ແຕ່ງໃຫ້ລາວໄປຫາເອົາເນາະ. ຄວາມດີລາວກໍມີພີ່ນ້ອງ ຄືອາດຊິຄິດໃສ່ຄວາມດີ ຄືຝາກເງິນຝາກຄຳ ເຮັດນັ້ນເຮັດນີ້ ເຮັດໄຮ່ເຮັດນາ ກໍຝາກມາໃຫ້ຫັ້ນແຫຼະ ຕົວນັ້ນແຫຼະ ຕົວທີ່ວ່າເຮົາກໍຍັງຊັງບໍ່ລົງຫັ້ນນະ ເວົ້າຊັ້ນຊະ. ຄັນວ່າລາວໄລ່ໃສ່ເງິນອັນຝາກມາ ອັນຊື້ງອກຊື້ງົວ ອັນ ມັນກໍເຮັດໄຮ່ເຮັດນານັ້ນ ກໍຫຼາຍເດ້ເນາະ ລອງລາວລະ ເພິ່ນວ່າ ຄັນລາວເວົ້າເປັນ ເພິ່ນວ່າ ເວົ້າ ອ້າວ ເປີດພາບມາກໍໄດ້ ພໍ່ແມ່ພີ່ນ້ອງເອີຍເນາະ ຢູ່ເຮືອນຂອງນ້ອງມະນາວ. ກ່ອນອື່ນເບິດກະຂໍກ່າວຄຳທັກທາຍສະບາຍດີ ແລະ ສະຫວັດດີທຸກຄົນທຸກທ່ານເດີ ພີ່ນ້ອງ FC ພໍ່ແມ່ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຢູ່ທາງຕ່າງປະເທດນຳເດີພີ່ນ້ອງເອີຍ. ກະຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຕຸສິດປັນສຸກ ພີ່ນ້ອງ. ພົບພໍ້ກັນຍາມເຊົ້າ ມື້ນີ້ເຊົ້າອີ່ຫຼີເນາະ ອົດບໍ່ໄດ້ພີ່ນ້ອງເອີຍ ອົດບໍ່ໄດ້ເນາະ. ຄິດຮອດນ້ອງມະນາວ ຄິດຮອດເຮືອນຊານບ້ານຊ່ອງເພິ່ນ ບໍ່ໄດ້ຖ່າຍຄລິບນ້ອງມະນາວສອງມື້ ຄັນບໍ່ໄດ້ຖ່າຍອີກ ມື້ນີ້ເປັນມື້ທີສາມ ບໍ່ໄດ້ ຢ້ານນອນບໍ່ຫຼັບພີ່ນ້ອງ ເພາະວ່າສອງມື້ນະແມ່ນຕຸສິດຄາວຽກພີ່ນ້ອງເອີຍເນາະ ຄາວຽກ ຄາວຽກ ຄາຄັກຄາແນ່ອີ່ຫຼີ ເປັນວຽກສ່ວນໂຕ ເປັນວຽກກ່ຽວກັບໂຮງສີ ຕ້ອງໄດ້ເຂົ້າໄປເຊັນສັນຍາການຄ້າຂາຍກ່ຽວກັບເຂົ້າເນາະພີ່ນ້ອງເນາະ. ໄດ້ພົວພັນກັນເບິດມື້ສອງມື້ ຍັງບໍ່ແລ້ວອີກ ມື້ນີ້ກໍຕ້ອງໄດ້ໄປອີກ ກໍເລີຍວ່າຍາດເວລາມາຫາ ຍາດເວລາມາຫານ້ອງມະນາວເນາະ ຄອບຄົວເພິ່ນ ພີ່ນ້ອງເອີຍ ເພາະວ່າຜູ້ຫຼັກຜູ້ໃຫຍ່ ໂອ້ຍ ເພິ່ນກໍຖາມຫຼາຍ ເປັນຈັ່ງໃດ ບໍ່ວ່າຊິເປັນຍາປູ່ແດ່ ແມ່ທິບແດ່ ພໍ່ລູແດ່ ແມ່ເລື່ອງ ແມ່ລັດ ນີ້ກໍຕິດຕາມ ພໍ່ສົນເພັດນີ້ເນາະ ພໍ່ຮັກ ແລ້ວກໍຫຼາຍໆ ພີ່ນ້ອງ ຫຼາຍບັນດາທ່ານ ຫຼາຍຄົນເນາະ ຫຼາຍພໍ່ຫຼາຍແມ່ ເພິ່ນກະຖືວ່າເປັນຫ່ວງເປັນໃຍ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງຜົວກະເຮັດຈັ່ງໃດ ມັນຜິດພາດໄປ ແລ້ວກະມີແຕ່ວ່າໃຫ້ປັບປຸງຕົວເອງຫັ້ນແຫຼະເນາະ ຄືວ່າໃຫ້ໂອກາດກັນ ຄືວ່າຕຸສິດກໍໄດ້ ກໍຫວັງວ່າເພິ່ນຈະບໍ່ເຮັດອີກເນາະ. ສ່ວນພີ່ຍາອີ່ຫຍັງເພິ່ນກໍບໍ່ໄດ້ຄຽດບໍ່ໄດ້ຮ້າຍ ມີແຕ່ວ່າເງິນຊື້ລົດໄຖກໍເອົາໄວ້ນຳຕຸສິດຄືນ ແລ້ວກໍຖ້າວ່າເປັນໄປໄດ້ກໍ ຖ້າວ່າເພິ່ນ ເລື່ອງວຸ່ນໆນີ້ຈົບລົງ ຄັນວ່າເພິ່ນຊິໄປຫາເງິນຫາຄຳໃໝ່ກໍໄປເນາະ ກໍຄືວ່າ ແລ້ວເພິ່ນຊິເອົາຈັ່ງໃດຫັ້ນນະພີ່ນ້ອງ ຊິເອົາຈັ່ງໃດ. ນີ້ແຫຼະ ຄລິບນີ້ຕຸສິດຊິມາຖາມຈາກປາກຂອງແມ່ນ້ອງມະນາວເນາະ ໃຫ້ຄັກແນ່ບາດນີ້ ເພາະວ່າຜູ້ໃຫຍ່ກໍຢາກຮູ້ ໃນເມື່ອວ່າຮູ້ຄວາມຈິງວ່າ ເຖິງລູກເຂີຍນີ້ເນາະ ເປັນແບບນີ້ພີ່ນ້ອງ ແລະແມ່ນ້ອງມະນາວກັບຍາດພີ່ນ້ອງເພິ່ນນີ້ຊິເອົາຈັ່ງໃດ ຊິຍົກເລີກບໍ່ ການຜູກຄໍຕໍ່ແຂນຍົກເລີກ ແລ້ວກະໃຫ້ລູກເຂີຍນີ້ເມືອບໍ່ ຫຼືວ່າໄປທຳງານກ່ອນ ຫຼືວ່າຈັ່ງໃດ ຖ້າເປັນແນວນີ້ນະ ຫຼືວ່າເພິ່ນຊິ 5 ມື້ 5 ວັນແຫຼະ ຜູກເລີຍ ບໍ່ ຫຼືວ່າຈະໃດພີ່ນ້ອງເອີຍເນາະ. ອ່ະ ດຽວເຮົາໄປຟັງຄຳຕອບນຳກັນກັບແມ່ນ້ອງມະນາວເນາະ ເພື່ອ ມັນກະຍັງບໍ່ໄດ້ເຫິງໃດ໋ພີ່ນ້ອງ ກະຖາມເນາະ ເພື່ອວ່າ ຖ້າວ່າແມ່ນ້ອງມະນາວຕັດສິນໃຈວ່າບໍ່ໄດ້ຍົກເລີກເນາະ ກະເຮັດຕາມຮີດຕາມຄອງ ກະຜູ້ຫຼັກຜູ້ໃຫຍ່ ເພື່ອເພິ່ນຮູ້ຂ່າວ ແລ້ວເພິ່ນກະຍັງໃຫ້ໂອກາດ ກະເພິ່ນກະຊ່ອຍ ໂຕໃດເພິ່ນຊ່ອຍໄດ້ກະແຮ່ງດີເນາະ ພີ່ນ້ອງເອີຍເນາະ. ແຕ່ວ່າຫຼັກໆເລີຍແມ່ນຊິເນັ້ນຢ້ຳເນາະ ວ່າບໍ່ໃຫ້ຜົວເພິ່ນ ໃຫ້ຄິດກ່ອນຈັ່ງເວົ້າ ຄິດກ່ອນຈັ່ງຕອບ ແລ້ວກໍໃຫ້ ບໍ່ໃຫ້ເຮັດຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ໄປພີ່ນ້ອງ ມາກໍເຫັນສອງອ້າຍນ້ອງເພິ່ນຂຸດຈຸບ ຈຸບ ຈຸບຢູ່ຫັ້ນ ຂຸດຮົ້ວຢູ່. ດຽວຊິໄປເບິ່ງກ່ອນ ມໍເຕີເນາະ ມໍເຕີກັບທາງອັນ ປ່ຽນຊື່ໃໝ່ເດີພີ່ນ້ອງ ທາງບ່າວງອນເພິ່ນ ພີ່ນ້ອງເອີຍເນາະ. ເວົ້າໃໝ່ພີ່ນ້ອງ ລືມ ກໍຄືວ່າທາງທ້າວເກດເພິ່ນໄປແລ້ວ ບ່າວເກດ ເກດມະນີແມ່ນເພິ່ນ ທ້າວອັນນັ້ນເພິ່ນຕົວະພີ່ນ້ອງ ແຕ່ເຫຼືອແຕ່ທ້າວງອນເດີບັດນີ້ ບໍ່ເອົາທ້າວເກດ ທ້າວເກດລາວເວົ້າອັນນັ້ນໂພດ ເອົາທ້າວງອນດີກວ່າເນາະ ບັດນີ້ເນາະ. ເອີ້ນທ້າວງອນເດີ ບໍ່ໃຫ້ເອີ້ນທ້າວເກດພີ່ນ້ອງ ເອີ້ນນຳກັນເນາະ ນັບແຕ່ມື້ນີ້ຕົ້ນໄປ. ພາກັນເຮັດຫຍັງແຕ່ເຊົ້າແຕ່ຊຽວແທ້ນີ້ ບໍ່? ລອງຮົ້ວໃໝ່. ຮະ? ລອງຮົ້ວໃໝ່. ໂອ້ ໃຜອັນນີ້ ເສື້ອຂຽວນີ້ ຄືບໍ່ເຄີຍເຫັນຈັກເທື່ອ. ທ້າວງອນບໍ່? ຄົນໃໝ່. ໂອ້ ຄົນໃໝ່. ເອົ້າ ສະບາຍດີເດີ ເພິ່ນຄາຢູ່ຮົ້ວດູພີ່ນ້ອງເອີຍເນາະ. ທ້າວງອນ ບ່າວງອນພີ່ນ້ອງເອີຍ. ແປງຮົ້ວບໍ່? ຮົ້ວໄດ້ງົວບຸບໍ່? ງົວມັນໝຸນ ຮົ້ວບໍ່ດີ ງົວໝຸນ. ເຕີຢ່າອາຍກ້ອງນະເຕີ ອາຍເຮັດຫຍັງກ້ອງ ເທື່ອມີຜູ້ສາວເຫັນ ຜູ້ສາວມັກເຮັດແນວໃດ? ບໍ່ໄດ້ອາຍ. ເອີ ເລີ່ມຊິນແລ້ວບໍ່ເຕີ? ຊິນມາແຕ່ໃດ? ຊິນມາແຕ່ໃດ? ຮົ້ວກະມັນບໍ່ແມ່ນແບບມາດຕະຖານສາກົນພີ່ນ້ອງເອີຍ ມັນເປັນຮົ້ວແບບຕາມ ຮົ້ວແບບຄາຕາກິ ຮົ້ວໄມ້ໄຜ່ ມັນຊິໄດ້ຢູ່ປະມານປີໜຶ່ງ ອາຍຸການໃຊ້ງານມັນນີ້ ມັນກະດອກໄປເລີຍ. ເດີນໄປຫາໃໝ່ ໄປຫາມາໃສ່ໃໝ່ ເອົາມາພີ້ກ່ອນ. ແຊບບໍ່ ໃສ່ ຂຸດບໍ່ໄດ້ ໄມ້ ໄມ້ ຂຸດອອກຕິ ຂຸດຫຍັບເຂົ້າມາອີກກໍໄດ້ ຂຸດ ເອີ ໄມ້ຍາວໆ ໃຫ້ວ່າຂຸດໂຕເກົ່າມັນນະເດ້ ຂຸດແລ້ວເກົ່າ ອັນຫຼັກນ້ອຍນະ ຂຸດຫຍັບເຂົ້າ ກໍຢ່າມັນ ເພື່ອຈົ່ງທາງໃຫ້ກັນທ່ຽວໜ້ອຍໜຶ່ງ. ບໍ່ວ່າກັນຕິ ບໍ່ວ່າກັນ ຈັ່ງໃດຂຸດອອກຫຼາຍບັດບໍ່ມີທາງທ່ຽວເດ້. ເປັນໃດ ເຖົ້າງອນ ນອນຫຼັບແລ້ວບໍ່ມື້ນີ້? ຮະ? ຫຼັບ ຫຼັບແດ່ແລ້ວບໍ່? ຫຼັບແດ່ແລ້ວເດ້. ລະກົວ ລະກົວປະຕູ ໄປໃສແຕ່ເຊົ້າແທ້? ໄປບຸນພຸ້ນແລ້ວ. ໂອ້ ໄປເຮືອນບຸນ. ບ້ານໂຄກນີ້ຄົນມີບຸນເດ້ ບ້ານໂຄກບຸນຫຼາຍເດ້. ຍາມແລ້ງນີ້ບຸນຢ່າງດຽວ ວ່າມື້ແລ້ວ ຫາກະແລ້ວຫວ່າງສອງມື້ກ່ອນນະ ມີອີກແຫຼະ. ເຖົ້າງອນ ພີ່ນ້ອງ ເຖົ້າງອນໂລ່ງໃຈແນ່ວ່າ. ທ້າວເຕີເດີ ທ້າວເຕີຕ້ອງເປັນຜູ້ກຳກັບບາດນີ້. ຕ້ອງບອກອ້າຍງອນເຈົ້າ ເອົາຄັກແນ່ໄດ໋ ອ້າຍງອນເອີຍ ຊີ້ດອກ. ຂັບລົດໄຖກໍບໍ່ເປັນບໍ່? ບໍ່. ໂອ້ຍ ເປັນໄດ້ ຂັບແຕ່ມາແຕ່ເຮືອນລຸງພຸ້ນມາຮອດເຮືອນຕົວນີ້. ໃຜຂັບ? ເປັນຢູ່ເນາະ. ຂັບຂຶ້ນລົງຂີ່ບໍ່ຂັບໄດ້ບັດນີ້. ຈັກເດ້ກັນຫົວ. ໄປມື້ໄປສີເຂົ້ານະບໍ່? ໄປສີລາຍນະເຂົ້າຕົວບໍ່ນະ? ເຂົ້າບໍ່ແພງຂອງເຈົ້າ. ຕຽມໄວ້ເດີ ສົມມຸດວ່າມີວຽກມີງານກໍຕ້ອງສີໄວ້ຫຼາຍໆເດ້ເຂົ້າ. ຍູ້ໄປ ຍູ້ແລ້ວວ່າລົດ. ມີລົດໄຖກໍເອົາໄປເນາະ. ອ່ະ ພີ່ນ້ອງ ດຽວຂຶ້ນໄປຫາອັນນັ້ນ ມະນາວກັບແມ່ເພິ່ນກ່ອນ ຂຶ້ນໄປລົມວຽກກ່ອນບາດນີ້. ເຖົ້າງອນກະມາຫາເອົາໄມ້ເອົາຫຍັງເຊັດຮົ້ວເດ້ພີ່ນ້ອງເອີຍ. ໂອ້ໂຈ ໂຈ ໂຈ ຮ້າຍກັນບໍ່ນີ້ ຊິເອົາແຫຼມໆນີ້ແທງຕາກັນລະບາດນີ້. ບໍ່ວ່າຕິ ມີຄວາມໃນໃຈຫຍັງອັນນີ້. ໂອ້ຍ ອ່ະ ມື້ນີ້ກະໄດ້ໝາກແຕງພີ່ນ້ອງ ໝາກແຕງກົວ ໝາກແຕງຈາກອັນນັ້ນ ເມືອງປາກຊ່ອງເດ້ນີ້ ເມືອງປາກຊ່ອງ ໄກກັນກັບອັນເມືອງອຸທຸມພອນຫຼາຍເດ້. ບໍ່ແມ່ນໝາກແຕງບ້ານໂຄກເດ້ອັນນີ້ ໝາກແຕງແມ່ທິບໄດ້ຊື້ໃຫ້ອັນນີ້ນະ ຊື້ແຕ່ປາກຊ່ອງຝາກມາເມືອງອຸທຸມພອນ. ໂອ້ຍ ລາວຊື້ນຳອັນ ແມ່ທິບລາວຊື້ນຳອັນ ວ່າຄົນແບບລາວເຄີຍຊ່ອຍຫັ້ນນະພີ່ນ້ອງ ຄົນຮັກແພງ ແບບວ່າຄົນທີ່ວ່າແມ່ລາວເຄີຍຊ່ອຍ ເພິ່ນອາດຊິແບບວ່າຄົນລູກຮັກບໍ່ ນ້ອງຮັກອີ່ຫຍັງເພິ່ນນີ້ແຫຼະ ເພິ່ນກະຊ່ອຍຊື້ແລ້ວກະຝາກມາໃຫ້ເນາະ. ເພິ່ນຝາກມານະຫຼາຍຖົງເຕີບ ຕຸສິດກະແບ່ງຢາຍພີ່ເຫຼືອນ້ອງແດ່ ຕາມແມ່ບອກ ແລ້ວກະເອົາມາໃຫ້ມະນາວສາມຖົງ. ໂອເຄ ເຮີ້ຍ ໃສ ຄືບໍ່ໄດ້ຍິນສຽງມະນາວເນາະ. ໃສ ໃຜຢູ່ເຮືອນນີ້ ເທິງເຮືອນນີ້ ໃສມະນາວເດ້ຊະ? ເອົາງົວອອກ ໂອ້ ສະບາຍດີເດີ. ສະບາຍດີ. ເອົາມະນາວ ອ່ະ ເອົາມາຝາກ ມານັ່ງລົມກັນແດ່ນະຈັກບາດ. ນັ່ງຢູ່ຮົ່ມບໍ່ ຫຼືຢູ່ແດດ? ແດດສ່ອງຕາ. ນີ້ນັ່ງຢູ່ນີ້ກໍໄດ້ ນີ້ມະນາວ ນີ້ເຈົ້ານັ່ງຢູ່ນີ້ກໍໄດ້. ແດດສ່ອງຕາ. ມັນຊິແດດຊິສ່ອງຕາເຈົ້າ. ອ່ະ ນີ້ພີ່ນ້ອງເອີຍເນາະ ຜູ້ສາວເດ້ນີ້ຫັ້ນນະ ໜ້າຂາວເປິນໆຢູ່ຫັ້ນນະ. ຖືກບໍ່? ຖືກບໍ່? ໄດ້ແລ້ວ ໄດ້ແລ້ວ. ມີ FC ໃຫ້ມາຖາມບາດນີ້ ວ່າແມ່ນ້ອງມະນາວນີ້ໂສດບໍ່? ເປີດໃຈຢູ່ບໍ່? ບໍ່ເປີດນະ ທຸກຍາກ. ມີເດ້ພີ່ນ້ອງເດ້ ມີ FC ຖາມອີ່ຫຼີເດ້ອັນນີ້ເດີ. ຈັກວ່າຖາມແບບຫຍອກ ຖາມຫຍອກ ຖາມ ຫຍອກພະໂລຂ້ອຍບໍ່ ຫຼືວ່າຄັນວ່າເວົ້າແທ້ນີ້ສົ່ງມາໂລດເດີ ໂທມາຫາຂ້ອຍ ຢ່າເຮັດຖາມເລື້ອຍຫຼາຍ. ຖ້າແມ່ນ້ອງມະນາວບໍ່ໄດ້ ຕຸສິດວ່າແມ່ນ້ອງມະນາວເປີດໃຈໄໝ ເພາະວ່າເວົ້າເຈົ້າຢ່າຫຼິ້ນກັບຄວາມຮູ້ສຶກຄົນເດີ. ຊຸມເຈົ້ານີ້ບໍ່ໄດ້ເດ້. ເວົ້າມາບຸນມາແຕ່ເຮືອນລຸງຈັນເປີມື້ນະ ອາຄ່ຳເຈົ້າ ເຈົ້າຄືງາມຢູ່ ມີຜົວຄຸຍບໍ່? ໂອ້ຍວ່າ ເຮົາແມ່ນຕັ້ງ ເຮົາຕັ້ງຍ້ອງເຈົ້າ ຕະກີ້ເຈົ້າບໍ່ໄດ້ງາມສ່ຳນີ້ ເພິ່ນວ່າ ບັດນີ້ເຈົ້າຄືງາມ ເປີດໃຈບໍ່ ບໍ່ວ່າ. ໃຜ ສາວບຸນບໍ່? ເພິ່ນມາສົ່ງມື້ນະ ກໍຊິວ່າເປີດໃຫ້ທຸກຍາກວ່າ ຫຍັງກໍບໍ່ມີ ລົດເຮັດໄຮ່ເຮັດນາກໍບໍ່ມີ ພາກັນຂຸດເອົາ ຂຸດອັນນັ້ນແຫຼະ ເຂົາຊິປະອັນອາອີກວ່າ ຫົວແຫຼະ. ອ່ະ ພີ່ນ້ອງເອີຍເນາະ ທັກສະບາຍດີເດີພີ່ນ້ອງເດີ. ຂໍອະນຸຍາດນັ່ງຂັດສະໝາດເດີ ເຮົາເຈັບປວດຂາ ເຈັບຂາ ຄົນຂາໃຫຍ່ແລ້ວນັ່ງບໍ່ເປັນ ຕະໝອບນະ. ອ່ະ ຖືວ່າມະນາວໄປໃສຊະ? ໄປນາບໍ່? ເອົາງົວອອກ. ຫັ້ນເດ້ ດຸໝັ່ນຢູ່ເດ້ເນາະ. ໄປເອົາງົວອອກຕອນເຊົ້າ ແຕ່ເຊົ້າອີ່ຫຼີ. ແລ້ວກໍໄປພ້ອມຫັ້ນນະ ໄປບິດໜ້ອຍໜຶ່ງກໍເຈົ້າມາ. ເພິ່ນຍັງຊິກັບເຂົ້າມາບໍ່? ລາງມື້ມັນກໍບໍ່ກັບ ລາງມື້ກໍກັບ. ເອົາ ມື້ກໍຊ່ວຍໜ້າຊ່ວຍຕາຢູ່ພຸ້ນເລີຍ. ໄປເລີຍ ນອນຢູ່ນາຖ້າຜົວໄປເລີຍ. ຂ້າຂຶ້ນຫ້າງນອນຫຼິ້ນແນວໃດ ຊູກັນເອົາເຂົ້າມາໃຫ້ກູຢູ່ນາ ຄິດໃນໃຈເນາະ. ວານນີ້ກໍຜົວພາຍໄປຕິບເຂົ້າ ອອກໄປກ່ອນວານນີ້ກໍ ມື້ນີ້ປຸກວ່າລຸກໄປກ່ອນເດີ ໃຫ້ລາວອັນແປງຫົວກ່ອນງົວ ຫົດຜັກຫົດຫຍັງໄດ້ເນາະ ຕອນເຊົ້າເນາະ. ຢ່າລືມຢ້ຳ ພາກັນຢ້ຳກັນນີ້ເດີ ບອກຕອນເຊົ້າກໍຫົດໄດ້ ມັນຈັ່ງໄດ້ກິນໄວ. ເບກກະຖັງໄປ ໂຍມນ້ຳໃສ່ກະຖັງວານ ນ້ຳໃສ່ຖັງມັນຫົດສະບາຍຂຶ້ນ. ພາກັນໂຍມນ້ອງຊາຍ ແນ່ ດີເດ້ ໄປຫູໃສ່ ແບບວ່າເຮົາໂຍມນ້ຳໃສ່ຖັງໄວ້ແຫຼະ ໄວ້ເຕັມແລ້ວ ເຮົາຫົດກໍຫົດໂລດເນາະ. ບໍ່ໄດ້ອັນນັ້ນ ເບິດນຳຖັງລະຫຍຸ້ມໃສ່ໃໝ່ເນາະ. ແມ່ນໆ ນີ້ແບບທັງຫຍຸ້ມທັງຫົດນານໄດ້. ແມ່ນ ມັນແບບນັ້ນແຫຼະ ເຮົາບໍ່ໄດ້ມີວຽກຫຍັງຢູ່ແລ້ວເນາະ ມັນເປັນວຽກຂອງເຮົາຢູ່ແລ້ວຫັ້ນນະ. ເຂົາກໍຫາກະຈູດວ່ານີ້ ຮ້າຍເພິ່ນມື້ນະ ຊິຊື້ນັ້ນແຫຼະ ໄປນາຮ້າຍເພິ່ນ. ອໍ ຄົນຫຼອກ ສາມສີ່ມື້ຍັງບໍ່ໂອບບໍ່ແລ້ວຢູ່ວ່າ ເບິ່ງ ສອງອ້າຍນ້ອງເພິ່ນຕິ. ເຕີວ່າມາຫຍັງພຸ້ນນະ ມາ ສຽມມາ ກູຊິທັບເຕົາຖິ້ມ. ເອີ ທັບເປັນຫຍັງພຸ້ນນະ ບອກນຳແນ່ແຫຼະ ແມ່ ໄດ້ ພຸ້ນແລ້ວນີ້ວ່າ ເພິ່ນແມ່ໂຕບໍ່ໄດ້ຫາພື້ນ ແມ່ຕິຫາພື້ນເມື່ອຄືມື້ວ່າ ເນາະ. ລຳໄລນຳຫັ້ນແຫຼະ ຮ້າຍນຳ ເວົ້ານຳຫັ້ນແຫຼະ ແມ່ກໍໄດ້. ທັບໄປຫຍັງ ມັນກີບຫຍັງລະ ບໍ່ກີບແລ້ວ ມັນອອກຂີ້ຫູຂີ້ຕາແລ້ວ ວ່າເບິ່ງຈອກຢູ່ ພໍຊິແລ້ວກໍບໍ່ແລ້ວວ່າ. ບັດແລ້ວອັນ ບໍ່ໃຫ້ແມ່ຢາກເປັນປະສາດນຳເນາະ ທີ່ຜ່ານມາກໍຕ້ອງໄດ້ເວົ້ານຳໄປເລີຍ. ໂອບສອງມື້ກໍແລ້ວແລ້ວນີ້ ແລ້ວແລ້ວບໍ່ ບັດນີ້ຈູດແລ້ວບໍ່? ຈູດວານນີ້ ເຮັດໂລດ ຄຳເຮັດຫຼາຍກໍຂ້ອຍນີ້ເດ້ ຂ້ອຍນີ້ໄດ້ຊິຊື້ຊ່ອຍນະ ອັນວ່າພໍໄດ້ຂາຍ ຄັນຢ້ານມີບ່ອນຂາຍ ຂ້ອຍນີ້ຊິຊື້ ເພາະວ່າ ໂຕບໍ່ໄດ້ຫາບພື້ນ ບໍ່ຫາບກໍໃຫ້ລູກເຂີຍຕິຫາບ ບໍ່ໄດ້ບອກເຂົານະວ່າ ແຕ່ເຫັນເຂົາຫາບແທ້ ເຫັນແມ່ຫາບ ເຂົາຍັງບໍ່ຊ່ອຍ ເວົ້າຊີ້ແຫຼະ. ອັນ ເນາະ ອ່ະ ພີ່ນ້ອງເອີຍ ຖືວ່າດຽວຊິເຂົ້າເລື່ອງເຂົ້າລາວກ່ອນບາດນີ້ເນາະ ເຂົ້າເລື່ອງກ່ອນ ເອົາແບບເປັນເລື່ອງທີ່ວ່າມັນກຳລັງວຸ້ນນີ້ແຫຼະ ຊິຖາມແມ່ນ້ອງມະນາວ ໃຫ້ໄດ້ຂໍ້ໄດ້ຄວາມໃນມື້ນີ້ ແລະ ຂ່າວດີເນາະ ແມ່ມະນາວຄືໄດ້ເບິ່ງຄລິບຢູ່ບໍ່? ຄືຊິຮູ້ຢູ່ບໍ່? ອັນພະອາຈານເພິ່ນ ເບິ່ງຢູ່ ພະອາຈານເພິ່ນແຈ້ງຂ່າວດີ ເພິ່ນກະເງິນໄຂຄຳປາກນີ້ເພິ່ນຊິຊ່ອຍວ່າ 3 ລ້ານແດ່ເນາະ 3 ລ້ານແດ່ເພິ່ນຊິຫາຊ່ອຍ ເພິ່ນຊິຝາກມາໃຫ້ 3 ລ້ານເນາະ ປ້າຫຼວງ ຖາມປ້າຫຼວງວານນີ້ ວ່າອີ່ເຜົາກໍ 3 ລ້ານນະ ເງິນໄຂຄຳປາກ. ເພິ່ນວ່າອັນ ແລ້ວກໍບໍ່ຢາກໃຫ້ເວົ້າມາຊະພີ່ນ້ອງ ເລື່ອງພີ່ນ້ອງທາງເບົາເກດທາງນັ້ນນະ ເພິ່ນບໍ່ມີອີ່ຫຼີລາວວ່າ. ເພິ່ນຮູ້ເບິດຊື່ ຮອດຊື່ນາງອຸ່ນລາວວ່າ ແລ້ວກໍອ້າຍເພິ່ນກໍ ອ້າຍເຖົ້າງອນນີ້ນະ ເອີ້ນເພິ່ນເຖົ້າງອນເນາະ ບໍ່ແມ່ນເຖົ້າເກດດອກ ເຖົ້າງອນນີ້ກໍ ຜູ້ອ້າຍກໍຄືວ່າໄປເອົາເມຍໃໝ່ ກໍຍັງບໍ່ໄດ້ມີຫຍັງຄືກັນ ແລ້ວກໍບໍ່ມັກຖືກກັນປານໃດກັບຜູ້ຊື່ງອນນີ້ ໃຄແດ່ກັບຜູ້ຊື່ອຸ່ນ. ແລ້ວທຸກຍາກ ມັນກໍເລີຍວ່າ ຢ່າ ບໍ່ເວົ້າມາກໍຢ່າ ຂ້ອຍຊິຊ່ອຍວ່າ ເພາະວ່າລາວຮູ້ເບິດເດ້. ເອົາວ່າ ອັນພະອາຈານນັ້ນກໍວ່າສ່ຽວອ້າຍລາວ ນັ້ນແຫຼະ ເພາະວ່າລາວ ກິນດິບນຳກັນເພິ່ນວ່າ ກໍບໍ່ຕິເນາະ ຄັນບໍ່ມີອີ່ຫຼີກໍຢ້ານແບບທາງນີ້ຄືກັນເນາະ ບໍ່ມີເຮັດໄດ້ຊະ ເນາະ ລາວກໍບໍ່ມີ. ຜິດພາດນຳ ລາວກໍເຮັດ ລາວກໍເຮັດນຳລູກເລີຍນະ. ຜິດພາດເຖົ້າງອນ ເຖົ້າເກດ ເຖົ້າງອນລາວຍັງບໍ່ໄດ້ຕົວະຫຍັງ ເຖົ້າເກດຕົວະ ຜິດພາດນຳເບົາເກດ ລາວເວົ້າ ມີແຕ່ວ່າບໍ່ຍາກແຕ່ທຳອິດຊື່ໆ ລາວພັດໂຍນໃຫ້ທາງນັ້ນ ຄວາມໝາຍເວົ້າງ່າຍໆຊະ ໂຍນໃຫ້ເອື້ອຍກັບອ້າຍ ແຕ່ສົມມຸດ ເຮົາລອງຄິດສະພາບເບິ່ງຫາ ຄັນຂ້ອຍບໍ່ຈີ້ບໍ່ຈໍ້ ບໍ່ຖາມຈໍ້ເຂົາ ແຂກຜູ້ມີກຽດແຕ່ລະຄົນມານັ່ງຢູ່ນີ້ ລຸງປ້າອາວອາ ພໍ່ບ້ານຕາແສງມານັ່ງ ເພາະວ່າເຮັດເຊເວໃສ່ກັນໂດດມາໂດດ ບໍ່ມີຫຍັງໂດດ ໂອ້ຍ ແຮງເຕັກອາຍເພິ່ນອີກ. ລຸງວ່າເປັນບ້ານີ້ໃດ ເຂົາຊິເອົາເງິນມາອັນຍື່ນຂະຫຼອງໃຫ້ໂຕ ເງິນບໍ່ໄດ້ຝາກໃຫ້ເຂົາຊິຍື່ນ ລາວລຸງກໍບໍ່ໄດ້ດອກ ລາວວ່າ ມັນມາເວົ້າຊື່ຈັກແດ່ ລາວວ່າ ມາອັນຂໍມາຫຍັງໃຫ້ຈັ່ງຊື່ນັ້ນ ລາວວ່າລຸງ. ໄປເຮືອນເດ້ ລາວວ່າ. ບໍ່ມີໃຜດອກຊິຢາກອັນຍື່ນຂະຫຼອງໃຫ້ນ້ອງໃຫ້ນົງນະ ລາວວ່າ. ຈັກໄດ້ຝາກເງິນມາໃຫ້ເຂົາ ລາວວ່າ. ແມ່ນ ນີ້ເງິນຝາກລ່ຳພັນລ່ຳໃດກໍຊື້ກິນໄດ້ລາວລຸງ. ບໍ່ແມ່ນພໍ່ແມ່ເນາະ. ແຕ່ບັດນີ້ນີ້ພີ່ນ້ອງ ບັດນີ້ເນາະ ຄືແມ່ມະນາວຮູ້ແລ້ວວ່າພະອາຈານ ອັນຍາປູ່ເພິ່ນຊິຊ່ອຍແຫຼະ ເລື່ອງໄຂຄຳປາກ ແລະແຜນການນີ້ ມີແນວໃດຊິຍົກເລີກບໍ່ ຫຼືວ່າຊິໄປຕໍ່? ດຽວກໍບໍ່ເລີກແຫຼະ ປ້າວ່າເລີກຍັງເຕັກແລ້ວວ່າ ຍັງເປັນປະໄປທຸກທີບຍັງເຕັກແລ້ວ ເຂົານອນນຳໂຕຊື່ ຜູ້ຊາຍເຂົາບໍ່ເສຍຫາຍດອກວ່າ. ໂດຍ ເຂົາພອດເມືອງວັງໄດ້ລາວປ້າ. ໂດຍ ແມ່ນຄວາມລາວຢູ່. ວ່າໃຜແດ່ລາວວ່າ ບອກໃຫ້ເຂົາເມືອມື້ນີ້ ເຂົາກໍເມືອພອດເບິ່ງເມືອໄດ້ລາວວ່າ ບິດເຮືອນເຂົາກໍໂຍລາວ ເສັງເລີຍເດ້ຕິ. ຖືວ່າແມ່ກະຕັດສິນໃຈວ່າບໍ່ໄດ້ຍົກເລີກອີ່ຫຍັງພີ່ນ້ອງ ກະຖືວ່າສ່ຳວ່າໃຫ້ໂອກາດລູກເຂີຍແດ່ເນາະ. ໃບແມ່ນແລ້ວລາວວ່າ ປ້າ ຖ້າມີເທົ່າໃດ ຜູ້ແລງເທື່ອຫາເງິນຫາຄຳໄດ້ກໍບໍ່ ແຕ່ງໃຫ້ລາວໄປຫາເອົາເນາະ. ຄວາມດີລາວກໍມີພີ່ນ້ອງ ຄືອາດຊິຄິດໃສ່ຄວາມດີ ຄືຝາກເງິນຝາກຄຳ ເຮັດນັ້ນເຮັດນີ້ ເຮັດໄຮ່ເຮັດນາ ກໍຝາກມາໃຫ້ຫັ້ນແຫຼະ ຕົວນັ້ນແຫຼະ ໂດຍທີ່ວ່າເຮົາກໍຍັງຊັງບໍ່ລົງຫັ້ນນະ ເວົ້າຊັ້ນຊະ. ຄັນວ່າລາວໄລ່ໃສ່ເງິນອັນຝາກມາຫັ້ນ ຊື້ງອກຊື້ງົວ ອັນ ມັນກໍ ເຮັດໄຮ່ເຮັດນານັ້ນ ກໍຫຼາຍເດ້ເນາະ ລອງລາວນະ ເພິ່ນວ່າ ຄັນລາວເວົ້າເປັນ ເພິ່ນວ່າ ມັນກໍບໍ່ວ່າລາວເວົ້າຊັ້ນດອກເນາະ ແຕ່ກີ້ກໍທັນໄດ້ເອົາວ່າ ຂອງດິນກັນຄຸຍກັນຊື່ແຕ່ກີ້ວ່າ ເພິ່ນວ່າຝາກມາໃຫ້ຊື້ກິນວ່າ ແຕ່ໄລ່ໃສ່ຂະລອງກໍເບິດແລ້ວ ແມ່ນໆ ແລ້ວກໍ ຄັນລາວເວົ້າເປັນ ລາວໄລ່ໃສ່ຂະລອງ ຄັນໄລ່ແລ້ວໄລ່ອາຄຳເວີຍ ເພິ່ນວ່າ ແລ້ວກໍຍ້ອນໂຕນັ້ນແຫຼະ ທັງແມ່ນ້ອງມະນາວນີ້ກໍຄິດວ່າກັບມະນາວກັບພີ່ນ້ອງທາງແມ່ນີ້ກໍບໍ່ໃຈຈືດໃຈດຳປານນັ້ນ ກໍເລີຍວ່າໃຫ້ໂອກາດກັນເນາະ ຟັງເພິ່ນເວົ້າ ຖືວ່າບໍ່ໄດ້ຍົກເລີກ ແຕ່ອາດຊິເລື່ອນຍ້ອນຖືກ ທີແລກວ່າມື້ວັນທີ 22 ເນາະ ທີ 22 ອອກໃໝ່ 6 ຄ່ຳ ແລ້ວອັນນີ້ລຸງຄຳວ່າ 9 ຄ່ຳກັບ 10 ຄ່ຳກໍໄດ້ລາວວ່າ ເພາະວ່າເອົາອັນນີ້ກ່ອນ ເອົາວັນທີ 22 ນີ້ ມັນຖືກກັບມື້ທີ່ເພິ່ນຊິເລືອກຕັ້ງ ເລືອກຜູ້ແທນໃໝ່ພີ່ນ້ອງ ແລະເພິ່ນບໍ່ໃຫ້ມີການຄົບງານອີ່ຫຍັງ ຫຼືວ່າມີການຊຸມນຸມອີ່ຫຍັງກັນເກີດຂຶ້ນ ມີແຕ່ໄປເລືອກຕັ້ງ ໄປອັນນັ້ນເນາະ ແລະເລື່ອນບາດນີ້ເດີ ສົມມຸດເລື່ອນເນາະ 6 ຄ່ຳນະ ມັນຖືກ 22 ເນາະ ເອີ 22 ແລະມີມື້ໃດບາດນີ້ 9 ຄ່ຳກັບ 10 ຄ່ຳ 9 ຄ່ຳກໍໄດ້ລະ ອີບຸນເວົ້າວ່າ ລຸງເຮົາເວົ້າວ່າ 9 ຄ່ຳກັບ 10 ຄ່ຳ ເພິ່ນວ່າ ເຈົ້າຊິເລືອກເອົາມື້ໃດ ເອົາ ຖາມເຈົ້າໂລດ ເລືອກເອົາໂລດ ໃນສອງມື້ນີ້ ເຮົາຊິແນະໄລ່ມື້ນີ້ ເອົາ 9 ຫຼື 10 ເອົາ 9 ບໍ່ຈັ່ງງາມ 9 ກໍ 9 ຫຼືວ່າເອົາ 10 ເຕັມ ເອົາ 9 ບໍ່ ເອົາເລກ 9 ເນາະ ໄປຖາມລາວໃໝ່ເນາະ ຄືເລືອກ 6 ຄ່ຳແລ້ວ ໝູ່ວ່າ ເອົ້າ ຄືບໍ່ເອົາ 7 ເພິ່ນວ່າ ເອົ້າ ໂຕເລືອກບໍ່ເປັນແດ່ ມັນ 6 ຄ່ຳນະຄູ່ ເພິ່ນວ່າ ເວົ້ານີ້ ເວົ້າຈັ່ງຊີ້ຊະ ມັນມີ 9 ກັບ 10 ເນາະ ພາຍໃນ 9 ກັບ 10 ນີ້ແຫຼະ ແຕ່ບໍ່ຮູ້ວ່າມື້ໃດ ກະເວົ້າງ່າຍໆວ່າບໍ່ 9 ກັບ 10 ນີ້ແຫຼະເດີ ສອງມື້ນີ້ນະ ມັນໃກ້ກັນຢູ່ພີ່ນ້ອງ ມັນໃກ້ກັນຢູ່ ບໍ່ 9 ກັບ 10 ເພາະວ່າອັນທີ່ຖາມນີ້ ຍ້ອນວ່າຜູ້ໃຫຍ່ເພິ່ນໃຫ້ຖາມເນາະ ເພິ່ນຢາກຮູ້ມື້ ເພິ່ນອາດຊິມີແຜນໃຫ້ໂອກາດຫັ້ນແຫຼະ ເພິ່ນອາດຊິມີແຜນຊ່ວຍເຫຼືອອີ່ຫຍັງ ເຮົາກໍບໍ່ຈັກດອກ ແຕ່ເພິ່ນຢາກຮູ້ມື້ ຖືວ່າບໍ່ 9 ກັບ 10 ເບິ່ງຊິໄລ່ໃຫ້ບາດນີ້ 6 ຄ່ຳນີ້ 22 ເນາະ 6 ຄ່ຳ 6 7 8 9 10 9 10 ເນາະ ເບິ່ງເດີ 22 23 24 25 26 ບໍ່ 26 ກໍ 27 ພີ່ນ້ອງເອີຍເນາະ ບໍ່ 26 ກໍ 27 ຫຼືວ່າ ບໍ່ 25 ກໍ 26 ຫຼືວ່າຄັນເອົາມື້ທີ 27 ນີ້ ເປັນມື້ທີ່ແມ່ທິບເພິ່ນແຕ່ງງານເດ້ ຈັກວ່າເພິ່ນຢາກໃຫ້ລູກເຂີຍເພິ່ນແຕ່ງງານ 27 ຄືກັນ ປະຈັກຢາກໃຫ້ລູກສາວເພິ່ນນະນະ ມະນາວຫັ້ນນະ ເພິ່ນເອີ້ນລູກ ລູກເດ້ ໂອ້ຍ ລູກກູກໍໄດ້ຜົວເທື່ອດຽວກໍເປັນແບບຊີ້ຊ້ຳເນາະ ບາງທີກໍມີເນາະ ບາງທີເອົາໄປຖາມເພິ່ນ ຄັນວ່າໄດ້ບໍ່ ອັນ 11 ຄ່ຳ ຄັນວ່າເພິ່ນວ່າໄດ້ກະ 27 ກໍເອົາເນາະ ດີຄືກັນເນາະ ແລ້ວຈັ່ງວ່າກັນອີກໂຕນີ້ພີ່ນ້ອງ ແຕ່ວ່າພໍຮູ້ມື້ແລ້ວລະເນາະ ພໍຮູ້ມື້ແລ້ວ ບາດນີ້ຖືວ່າຊິແຈ້ງຂ່າວດີອີກ ບາດນີ້ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າບໍ່ໄດ້ມາຫຼາຍມື້ ແມ່ນຢູ່ວ່າເກີດເລື່ອງວຸ່ນວາຍແບບນີ້ ແຕ່ວ່າທາງແມ່ທິບເພິ່ນກໍຍັງບໍ່ໄດ້ລົ້ມເລີກຄວາມຕັ້ງໃຈ ລົ້ມເລີກຄວາມຕັ້ງໃຈຊິຊ່ອຍເຂົ້າປຸ້ນ ເຂົ້າປຸ້ນເດ້ພີ່ນ້ອງ ເຂົ້າປຸ້ນ 30 ໂລຫັ້ນ ກັບປາ ເອົາເຂົ້າປຸ້ນ ເອົາປາ ເອົາຫຍັງໄດ້ມາເຮັດ ເພິ່ນກໍຍັງຊິຊ່ອຍຄືເກົ່າເນາະ ແຕ່ວ່າຄັນຊິອັນນັ້ນແທ້ ມັນກໍຕຽມແຕ່ພີ້ແຫຼະບາດນີ້ ເພາະວ່າໝໍ້ອີກ ໝໍ້ເຮົາຊິຕົ້ມເຂົ້າປຸ້ນ ແມ່ນຫຍັງ ນ້ຳເຂົ້າປຸ້ນອີກເດ້ ຢືມນຳເອື້ອຍນຳນ້ອງກໍໄດ້ດອກ ມີຢູ່ບໍ່ນຳເອື້ອຍນ້ອງເຈົ້າ? ເຂົ້າປ່ານຳເຂົາ ປານວນ ຕຽມເດີ ຕຽມເດີ ເພາະວ່າບາງທີອາດຊິໃຫ້ເມຍເຮົາເປັນຄົນຕົ້ມ ຫຼືວ່າພີ່ນ້ອງເຈົ້າມີຄົນເຮັດຕົ້ມເປັນບໍ່? ເຂົາບໍ່ເປັນດອກ ມີແຕ່ກິນຊື່ແຫຼະ ເຂົາບໍ່ເຄີຍເຮັດຕົ້ມ. ໂອ້ ເຈົ້າເມຍເຈົ້າຕົ້ມນັ້ນກໍໃຫ້ລາວມາຕົ້ມເນາະ. ຄັນລະ ເພາະວ່າເມຍເຮົານະ ລາວເຮັດເປັນ ນ້ຳເຂົ້າປຸ້ນນະ ຕົ້ມ ໃຫ້ລາວຕົ້ມໃຫ້ ມັນຈັ່ງບໍ່ເບິດງົບຫຼາຍ ຊ່ຳເຮົາໄປຊື້ເຂົາຫັ້ນນະ. ແຕ່ບັດນີ້ແມ່ເຮືອງເພິ່ນກໍຍັງຊິຊ່ອຍຫັ້ນເດ້ ເພິ່ນກໍຍັງມີຜູ້ໃຫ້ໂອກາດ ພຽງແຕ່ວ່າຕຸສິດຕັດເຖົ້າເກດອອກ ເຖົ້າເກດລາວໄປແລ້ວ ເຖົ້າເກດລາວຕົວະຂ້ອຍ ຕົວະ FC ຕົວະຫຼາຍຄົນລາວໄປ ເຫຼືອແຕ່ເຖົ້າງອນເດີ ບັດນີ້ເດີ ຖືວ່າໃຫ້ໂອກາດເຖົ້າງອນບັດນີ້. ຍ່າປູ່ກໍວ່າແບບນັ້ນ ແລະແມ່ເຮືອງ ແມ່ລັດ ກໍຍັງໃຫ້ໂອກາດຢູ່ ແມ່ວຽງແດ່ ຮອດມື້ຈັ່ງວ່າກັນ ຄັນເພິ່ນຊິຊ່ອຍແບບໃດ ແລ້ວກໍຍັງນຳຂ້ອຍ 2 ລ້ານ ຍ່າປູ່ 3 ລ້ານ ກໍເປັນ 5 ລ້ານນີ້ເດ້ ໃຫ້ຄຳປາກສາມ ແມ່ນບໍ່? ຖ້າມາເຮົາແຕ່ງເອົາລູກເຂີຍເນາະ ນີ້ກໍເນາະ ແຕ່ວ່າແມ່ທິບ ແມ່ອັນວຽງ ແມ່ເຮືອງ ແມ່ລັດແຕ່ງເອົາລູກເຂີຍ ເອົ້າ ຄະແນນວ່າໃຫ້ດຸໃຫ້ໝັ່ນນັ້ນແຫຼະ ຄືເວົ້າເນາະ ຄະແນນແຕ່ງເອົາແລ້ວໃຫ້ຈົບໆເຈືອຊະ ວ່າຊັ້ນຊະ ດຸໝັ່ນ ແຕ່ວ່າຍາປູວ່າມັນເປັນຄົນແບບນີ້ໄດ໋ ລາວວ່າ ຜູ້ນີ້ນະ ຕ້ອງບອກເອົາ ບາງທີກໍບໍ່ຈັກແມ່ນຫຍັງກະ ດຸຢູ່. ເອົາວ່ານີ້ໄລ່ໄກ່ນ້ອຍ ບັດຂຶ້ນມາແລ້ວ ໄດ້ບໍ່ແມ່ ອັນຊິໄດ້ ຈັ່ງວ່າໄປນັ່ງກອດເຂົາຢູ່ກົກຄໍ ຈັ່ງຊິໄດ້ວະ ເພິ່ນບໍ່ປາກ ໃຫ້ຈວດເອົາ. ໝູ່ໄລ່ໄກ່ໂຕໄປນັ່ງຂະມຸກຢູ່ກອດຫົວເຂົ່າຢູ່ອະ ໄປຊ່າງໄດ້ວະ. ຊິໄລ່ໄກ່ກິນບໍ່? ບໍ່ ຕົ້ມໄກ່ ໄລ່ເອົາລູກມັນຂັງມ້ຽນແມ່ນໄປພັກຢູ່ບ່ອນອື່ນ ບໍ່ເຫັນມັນ ອີກແລ້ວ ພັກອີກແລ້ວ ພັກອີກເດ້. ໄດ້ເຫັນບໍ່ ແມ່ແພ້ລູກຢູ່ເປັດໄກ່ກໍ ໂອ້ຍ ເນາະ. ອັນລູກອັນນັ້ນນະ ລູກອັນໄກ່ອັນວ່າເຈົ້ານະ ລູກມັນພັກມື້ນະ ພັກໄປພັກຢູ່ໃນແມັກ ບໍ່ເຫັນມັນ ລູກມັນ ທີ່ວ່າມັນເຫ່ຍ ລູກຂອງໄກ່ທີ່ຂ້ອຍເອົາໃຫ້ຈົນໄດ້ລູກອີກຕິ. ໄດ້ລູກແລ້ວໄດ໋ ລູກມັນ 10 ໂຕ ໄລ່ເອົາວ່ານີ້ ອອກແມ່ມັນຍັງບໍ່ໄດ້ ເຂົາໄປຈັບເອົາຍັງບໍ່ໄດ້ຢູ່ ມັນແລ່ນ ໂດຍ ໂດຍ ໄລ່ລົງທາງ ເນາະ ທີ່ວ່າມັນເຫ່ຍ. ແຕ່ມີເລື່ອງຫຍັງອີກກໍຊິບອກບັດນີ້ພີ່ນ້ອງ ຄືວ່າ ກໍຄິດອີ່ຕົນ ເພິ່ນວ່າຜູ້ໃຫຍ່ຄິດອີ່ຕົນ ທັງປ້າທັງລຸງເພິ່ນ ບັດນີ້ມື້ນີ້ຊິມາກໍຢືມເງິນ ຄັນບໍ່ມານີ້ກໍບໍ່ໄດ້ເດ້ເນາະ ຕ້ອງໄດ້ມາເດ້ເນາະ ຜູ້ໜຶ່ງຫຼືສອງຄົນເນາະ. ແລ້ວກໍບໍ່ມີເຮັດນານຳລູກເລີຍລະ ປ້າ ອັນໃນໂລງເຖົ້ານັ້ນກະ ເຮັດນານຳລູກຊາຍ. ແລະເພິ່ນໄປຊື້ອັນເຄື່ອງສົມມາ ອັນປ້າລຸງເພິ່ນນະ ເພິ່ນຊື້ຫຼາຍເຕີບບໍ່ ເພິ່ນຊື້ມາ ນາງມະນາວ ຊື້ແພ ເພິ່ນ ຊື້ສິ້ນຫັ້ນແຫຼະ ເສື້ອນີ້ຊິເອົາຂອງຕົວເອງຫວາ. ເສື້ອຍັດແມ່ນຫ້າເຄືອຫົກເຄືອນະ ເສື້ອນະ. ອັນເງິນອັນລູກເຂີຍເພິ່ນ ອັນເງິນຜົວເພິ່ນຝາກມານະບໍ່? ແລ້ວກໍໃຊ້ຈ່າຍຫັ້ນນີ້ແຫຼະເນາະ. ໃຊ້ນຳກັນວ່າ ເຊິ່ງປອກກັນໄພເສຍນຳບ້ານນຳເມືອງແຫຼະ. ເພິ່ນເກັບຫັ້ນເກັບນີ້ ຄົນລົ້ມຄົນຕາຍແຫຼະ. ຄ່າທາງກໍທັນໄດ້ໃຫ້ເດ້ ລ້ານໜຶ່ງ. ຄ່າທາງກໍ ຍັງ ລ້ານໜຶ່ງບໍ່? ລ້ານໜຶ່ງຍັງບໍ່ໄດ້ໃຫ້. ເມື່ອວານກິນນີ້ນ້ອງຝາກມາໃຫ້ 2,000 ຝາກ 3,000 ໃຫ້ແມ່ 1,000 ໃຫ້ເອື້ອຍ 2,000 ເມື່ອຈ້າງເມື່ອວານ. ຄັນບໍ່ຈ້າງເມື່ອວານກໍເສຍຄ່າທາງ ເສຍຄ່າທາງກໍໄດ້ເດ້. ບິດແລ້ວວ່າ ມາແລ້ວເມືອໂດດບໍ່ໄດ້ໄປສັ່ງເນາະ. ຄັນເປັນເດັກນ້ອຍກໍຈິກຫົວ ກໍຈິກຫົວຈັກບາດພີ່ນ້ອງເອີຍເນາະ. ກໍໄດ້ເສຍເຄິ່ງໜຶ່ງ ໃຄດອກ ເພິ່ນເກັບສອງເທື່ອຈັ່ງຈົບວ່າ. ເທິງເງິນອັນນັ້ນອີກເດ້. ເທິງເງິນພີ່ຍ່າອີກຫັ້ນຕົວະ. ອັນນັ້ນກໍມັນແຕກ 2,000 ເດ້ ເຫຼືອຄ່າທາງອີກ ຍັງເຫຼືອ 3,000 ເນາະ. ແລ້ວຈັ່ງເງິນເພິ່ນອັນເຮັດງານຄ້າງແມ່ນຈັ່ງຝາກມາ 3,000 ບັດເມຍໄປແຕກອີກ 1,000 ຍັງ 2,000. ຄັນບໍ່ເອົາ ໃສ່ກັນຈັ່ງຮອດສອງ ຄັນຢູ່ຕໍ່ອີກໂດດເບິດນະເນາະ. ເບິດແຫຼະ. ເອົາ ພີ່ນ້ອງເອີຍເນາະ ຊິເປັນແນວໃດບາດນີ້ ແຕ່ວ່າເພິ່ນວ່າ ຫຼັງຈາກທີ່ເລື່ອງວຸ່ນໆນີ້ຈົບລົງເນາະ ຫຼືວ່າ ຊ່ຳວ່າຈົບແລ້ວແຫຼະ ຕອນນີ້ແມ່ມະນາວກັບຍາດພີ່ນ້ອງເພິ່ນກໍບໍ່ໄດ້ໃຈຈືດໃຈດຳປານໃດ ຄືເຫັນຄວາມດີ ໃຫ້ໂອກາດກັນ ແຕ່ຊິເບິ່ງພຶດຕິກຳເພິ່ນຕໍ່ໄປບາດນີ້ ເອົາ ເພິ່ນຊິເຮັດຈັ່ງໃດຕໍ່ໄປບາດນີ້ ບ່າວງອນຫັ້ນນະເນາະ ເພິ່ນຊິເດີນທາງໄປໃນທາງໃດ ຜູ້ໃຫຍ່ເພິ່ນຊິເບິ່ງໄດ້ບາດນີ້ ເພິ່ນຈາກເຊື່ອໃຈກັນ 100% ມັນກໍເຫຼືອ 50 ແລ້ວເດ້ບາດນີ້. ກະເບິ່ງວ່າເພິ່ນຊິເປັນຄົນຈັ່ງໃດພີ່ນ້ອງ. ບໍ່ແມ່ນເພິ່ນມາບໍ່? ແມ່ນຈ້ະ. ຄືໄດ້ຍິນສຽງແມ່ນບໍ່? ແມ່ນບໍ່? ຄົນໄປນັ້ນບໍ່? ຄົນໄປຜູກແຂນເຂົາໄລ່ລູກໄມ້ອອກໄພນີ້ບໍ່? ເອົາ ຖືວ່າຕາມນັ້ນເນາະ ແມ່ນ້ອງມະນາວເນາະ ຖືວ່າບໍ່ໄດ້ເລື່ອນ ບໍ່ໄດ້ອີ່ຫຍັງເນາະ. ບັດນີ້ເຮືອນຊານເຄື່ອງຂອງກະພໍມ້ຽນໄປນຳກະມ້ຽນແດ່ເດີ ບາດນີ້ ຍັງບໍ່ໄດ້ມ້ຽນນະ ເຖິງ ບອກອັນເພິ່ນນີ້ແຫຼະ ບອກໂລດ ສອງຜົວເມຍຢູ່ເພິ່ນນະ ເຈົ້າກໍບອກໂລດ ມື້ໃດວາງວຽກກໍໃຫ້ພາກັນມ້ຽນ ຈັກຊິມ້ຽນແນວໃດເນາະ ເຮືອນກໍໄດ້ ເຮືອນກໍນ້ອຍພີ່ນ້ອງເອີຍ ມັນໂດດຈັກຊິຄຸບຈັກຄວາມມ້ຽນ ຊິມ້ຽນແບບໃດ? ຕູ້ໃສ່ຖ້ວຍອັນຂີ້ຕະໄພນັ້ນ ໃຫ້ກັບ ໃຫ້ບັກແພເອົາລົດໄຖມາແກ່ໄປປະເປັນນາ ໄມ່ໃຊ່ຢູ່ນາບໍ່? ໂຕເກົ່ານະຕິ? ໂຕເກົ່ານະ ມັນຮົກວ່າ. ບັດນີ້ແຜນນີ້ຊິບອກຄົນຫຼາຍຢູ່ບໍ່ ບັດຮອດມື້? ບໍ່ຫຼາຍແຫຼະ ບອກຫຼາຍກໍຢ້ານແນວກິນບໍ່ພໍເນາະ. ແມ່ນ ໆ ເຮົາບອກກຸ່ມໝູ່ ຢ້ານໝູ່ເວົ້າ ບອກໝູ່ມາ ບໍ່ມີແນວໃຫ້ໝູ່ກິນວ່າຕິ. ເຮັດຊ່ຳ ເຮັດພໍແລ້ວ ແລ້ວກໍຮູ້ ຊາວບ້ານຮັບຮູ້ແລ້ວກໍພໍແລ້ວເນາະ. ເຮັດພໍແລ້ວ ພໍຈົດໃບມັນຕ້ານມັນຕີນ ໝໍນັ້ນກໍຢ່ານະ ດຽວລຸງຄຳຫາເອື້ອຍຫານ້ອງນັ້ນກໍຢ່າແລ້ວລາວວ່າ ພໍມັນແລ້ວລາວວ່າ. ອັນນີ້ ອັນທາງອັນຄວາມຄິດຕູ້ຊິດຄິດເນາະ ຖ້າວ່າເຮົາຈົດອີ່ຫຍັງແລ້ວແຫຼະ ເຮັດຖືກຕ້ອງເບິດແລ້ວແຫຼະ ຄັນວ່າເພິ່ນຊິໄປທຳງານອີກ ຫຼືວ່າໄປທຳງານບ່ອນໃດ ຫາເງິນຫາຄຳບ່ອນໃດບ່ອນໜຶ່ງອີກອະ ຄັນມະນາວບໍ່ໄດ້ໄປນຳ ອຳວ່າຊິໄປລ່ຳໄປເລີຍ ກໍສຸດແລ້ວແຕ່ບຸນແຕ່ກຳບາດນີ້ເນາະ. ແລ້ວເພິ່ນວ່າໄຫວ້ໄດ້ ລາວກໍໄປໄດ້ຄືເກົ່າແລ້ວ ເພິ່ນວ່າເຈົ້າ. ອັນນັ້ນແຫຼະ ຍັງວ່າ ແລ້ວກໍຄືເກົ່າແລ້ວ ຄັນຢາກໄປວ່າ ຄັນຢາກໄປ ກໍ ແຕ່ເຂົາເອົາລູກເອົາຜົວ ໄລ່ລູກໃພ້ລູກນາງ ເຂົາກໍຍັງປະ ຍັງໄປ ຄັນເວົ້າເລື່ອງນາວ່າ ຍົກຕົວຢ່າງວ່າ ຜົວແມ່ນ້ອງມະນາວນີ້ນະ ກໍຍັງໄປ ແລ້ວແຕ່ບຸນແຕ່ກຳໄດ໋ພີ່ນ້ອງ. ເກັ່ງໄດ້ໄປຫາເງິນນຳກັນ ວ່າເມືອກ່ອນໄປເຈົ້າ ລູກໃຫ້ລູກນາງນ້ອຍ ບັດມາໄດ້ ບັດໄດ້ເດືອນໜຶ່ງສອງເດືອນ ມາຕິດຜູ້ສາວ ມຶງຢາກໄດ້ໃຜຫາເອົາໂລດ ມຶງຢາກກິນງົວ ມຶງຫາພໍ່ກູເດີ ຊັ້ນໃດຕິ ຄັກແລ້ວ ກໍເຊີນແຕ່ນີ້ ມັນກະແລ້ວແຕ່ບຸນວາສະໜານ້ອງມະນາວຊະ ບາດນີ້ພີ່ນ້ອງ ເຮົາກະເຮັດດີທີ່ສຸດ ຜູ້ໃຫຍ່ນີ້ດີທີ່ສຸດ ຜູ້ໃຫຍ່ກະເນາະ ເພິ່ນຊ່ອຍເບິ່ງແດ່ ຕັ້ງແຕ່ຮູ້ວ່າຊິກິນດອກ ໂດຍສະເພາະແມ່ທິບກະ ຫຼືວ່າຫຼາຍໆທ່ານນະ ຄືກັນເບິດນະ ຊື້ໃຫ້ບໍ່ແມ່ນຂອງນ້ອຍເນາະ ໂຟມຈອກມາຫຍັງອີກ ເປັນຖ້ວຍເປັນກະຊາມ ເປັນຫຍັງຕິ ເພິ່ນຍັງນ້ອຍເສຍໃຈໃຫ້ລູກສາວເພິ່ນໂຕໜຶ່ງວ່າ ອັນເຄື່ອງສົມມາອັນບໍ່ພໍນະ ຄືບໍ່ບອກລາວວ່າ ລາວຢາກໃຫ້ເກັບເງິນໄວ້ ຄືບໍ່ບອກແມ່ລາວວ່າ ຄືວ່າພໍແລ້ວສ່ຳນັ້ນວ່າ ແລ້ວມະນາວວ່າເກງໃຈ ໂອ້ຍ ຄັນເກງໃຈກໍບໍ່ ຄືບໍ່ເອົາແຕ່ທຳອິດພຸ້ນລາວວ່າ ຊື້ຫຍັງໃຫ້ກໍບໍ່ຕ້ອງເອົາແຫຼະລາວວ່າ ລາວເສຍໃຈເງິນອັນເບິດຫັ້ນນະພີ່ນ້ອງ ລາວວ່າ ຄັນວ່າບອກວ່າຍັງບໍ່ພໍໂຕໃດແດ່ ແຕ່ລາວກໍຊິຊື້ໃຫ້ອີກລາວວ່າ ເຮັດແບບມີຫຍັງກໍບອກເຂົາ ບາດນີ້ບອກນຳເຈົ້ານຳ ແລ້ວວ່າມະນາວອີ່ຫຍັງກັບ ມີຫຍັງແລ້ວເລົ່າສູ່ກັນຟັງໂລດ ເວລາເຮົາມາຖ່າຍຄລິບນະ ເລົ່າສູ່ກັນຟັງ ເພິ່ນອາດຊິຄິດວ່າແມ່ທິບໃຫ້ ອັນນີ້ໃນມຸມຫັ້ນນະ ອາດຊິແມ່ທິບໃຫ້ຫຼາຍແຫຼະ ຄັນຊິເວົ້ານັ້ນນີ້ຍັງບໍ່ພໍ ບັດຢ້ານວ່າຜູ້ຫຼັກຜູ້ໃຫຍ່ FC ທີ່ເບິ່ງ ເພາະວ່າໄດ້ແລ້ວ ພັດຢາກໄດ້ອີກຊີ້ນະເນາະ. ແມ່ນ ຢາກໄດ້ຫຼາຍ ບັດແຮງບາງຄົນນະຄິດໄດ໋ ອັນແມ່ທິບອາດຊິບໍ່ຄິດເນາະ ຜູ້ເພິ່ນອັນຄິດ ບໍ່ຄິດຫຼາຍ ເພິ່ນອາດຊິບໍ່ຄິດເຖິງຂັ້ນນັ້ນວ່າບໍ່ມີ ບັດຜູ້ບາງຄົນວ່າຜູ້ຮັກຫ້າມກັນບໍ່ໄດ້ ວ່າຜູ້ບໍ່ມັກມະນາວກັບແມ່ກໍວ່າ ໂອ້ຍ ໄດ້ສ່ຳນີ້ກໍຍັງຢາກເອົາອີກ ເວົ້າອັນນັ້ນອັນນີ້ຍັງບໍ່ພໍ ເພາະວ່າໄດ້ໜ້ອຍກໍຍັງຢາກໄດ້ຫຼາຍຊີ້ນະ ຢ້ານຄິດແບບນີ້ເນາະ. ກໍເລີຍວ່າບໍ່ກ້າຊິເວົ້າວ່າອັນນັ້ນນີ້ບໍ່ພໍຫັ້ນແຫຼະ ເຮົາກໍຊື້ມາໃຫ້ແລ້ວແປດຜືນ ບັດແລ້ວຢ້ານບໍ່ຄັກບໍ່ແນ່ ຢ້ານຜູ້ໃຫຍ່ເພິ່ນ ປ້າລຸງເພິ່ນບໍ່ຄັກ ບັດຊື້ສິ້ນຕີນອີກ ຜືນ 100,000 ປາຍ ສອງຜືນ ກໍຊື້ແພອີກ ແພອັນນີ້ແຫຼະ ແພຕະໂລ້ນີ້ແຫຼະ ຊື້ສີ່ຜືນມື້ນະ ສີ່ຜືນ ຜືນໜຶ່ງ 35 ຊື້ນຳປ້ານ້ອຍ. ມີແຕ່ວ່າໄດ້ໃຈຄວາມຫຼາຍໆຢ່າງ ຄລິບນີ້ພີ່ນ້ອງ ຖືວ່າປະມານນີ້ແຫຼະເນາະ ປະມານນີ້ ດຽວບັດນີ້ຕຸສິດກະຊິຂໍໂຕຈົບຄລິບ ປິດຄລິບກ່ອນພີ່ນ້ອງເນາະ ຊິໄດ້ເດີນທາງອີກ ມື້ນີ້ກະໄປວຽກໄປງານ ຄັນມາທັນເວລາຈັ່ງຊິໄປຫາເພິ່ນຢູ່ນາ ໄປຖ່າຍ ໄປເບິ່ງສວນຜັກເພິ່ນ ມັນອັນອອກແລ້ວບໍ່? ອອກບໍ່ເລີຍ. ອ່ະ ສຸດທ້າຍນີ້ຕຸສິດກະມີຫຍັງຊິຝາກເຖິງຜູ້ຫຼັກຜູ້ໃຫຍ່ FC ຢູ່ບໍ່ ແມ່ນ້ອງມະນາວ? ຝາກຄິດຮອດຄິດເຖິງຄືມະນາວບໍ່? ຝາກຄິດຮອດຄິດເຖິງເພິ່ນຄືເກົ່າຫັ້ນແຫຼະ ເພິ່ນເປັນຫ່ວງເປັນໃຍ ກໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ສາທຸ. ຕຸສິດກໍຄືກັນເດີພີ່ນ້ອງເອີຍ ກະຊິເວົ້າແທນເພິ່ນ ເພິ່ນວ່າບໍ່ເປັນ ກໍຂອບຄຸນ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ FC ທຸກທ່ານທີ່ບໍ່ປະບໍ່ຖິ້ມ ທີ່ໃຫ້ໂອກາດເດີພີ່ນ້ອງເດີ ທີ່ໃຫ້ໂອກາດ ບໍ່ວ່າຊິເປັນອັນແມ່ນ້ຳທິບ ພໍ່ລູ ແມ່ເຮືອງ ແມ່ລັດ ແມ່ວຽງ ແລ້ວກະພໍ່ສົນເພັດ ພີ່ຍາ ພໍ່ອັນພະອາຈານເນາະ ຍາປູ່ ແລ້ວກະຫຼາຍໆທ່ານພີ່ນ້ອງເອີຍ ຫຼາຍໆຄົນຕິດຕາມຮັບຊົມເນາະ ໃຫ້ກຳລັງໃຈ ໃຫ້ໂອກາດຊ່ວຍເຫຼືອ ແລ້ວກໍເບິ່ງຄລິບຕຸສິດນຳນະ ຂອບບຸນຂອບຄຸນຫຼາຍໆເນາະ. ຈັ່ງໃດກໍລຸ້ນໄປນຳກັນພີ່ນ້ອງ ສຳລັບໜັງເລື່ອງນີ້ເນາະ ພະເອກປ່ຽນໃໝ່ເດີພີ່ນ້ອງເດີ ເປັນທ້າວງອນເດີ ເວົ້າຖືກກັນເດີພີ່ນ້ອງ. ເອົາ ສະບາຍດີ. ທ້າວງອນເນາະ. ໂດຍ ຍັງບໍ່ແລ້ວເດ້ເນາະ ເຮັດຮວດເນາະ. ເບິ່ງ ລົງໄປເບິ່ງອີກກ່ອນພີ່ນ້ອງ. ສະບາຍດີແລ້ວໄດ໋ຮັກ. ມຶນຂາເດ້. ໂອ້ຍ ມຶນແທ້ນີ້ພີ່ນ້ອງ. ອຶບ ໂອ້ ພີ່ນ້ອງ ທ້າວງອນເພິ່ນ ທ້າວງອນເພິ່ນເຮັດຮົ້ວ. ເນາະ ປະມານນີ້ແຫຼະພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງ.